ນີ້ກໍມັນສຳປະຫຼັງສວນທີໜຶ່ງເນາະ. ຍັງອີກ 4 ມື້ກໍຊິຄົບ 1 ເດືອນແລ້ວ. ເຮົາຊິບັນທຶກພາບໄວ້ກ່ອນ. ນີ້ຍັງບໍ່ທັນໄດ້ສີດປຸຍ ຍັງບໍ່ທັນໄດ້ໃຫ້ປຸຍເນາະ. ເຮົາຊິມາເບິ່ງວ່າຫຼັງຈາກທີ່ເຮົາໃຫ້ປຸຍແລ້ວຈະເປັນແນວໃດ. ນີ້ຍັງບໍ່ທັນໃຫ້ປຸຍເດີ ຍັງບໍ່ທັນໃຫ້ປຸຍ. ນີ້ອີກ 4 ມື້ຈະຄົບ 1 ເດືອນ. ຕອນນີ້ຍັງບໍ່ທັນຄົບເນາະ. ກໍຢາກມີຫຍ້າແດ່ແຫຼະ ເພາະວ່າບໍ່ໄດ້ສີດ. ແຖວນີ້ຢາກງາມ ງາມຫຼາຍ.